ອະທິບາຍໄປຫຼາຍກໍເປັນການແກ້ໂຕ. ບໍ່ຕ້ອງອະທິບາຍຊີວິດໃຫ້ເຈົ້າຂອງ ໃຫ້ຄົນໃດຄົນໜຶ່ງຟັງ ວ່າເຮົາຊິດີຫຼືບໍ່ດີກໍເລື່ອງ ແລ້ວແຕ່ແມ່ມັນຊິຄິດ ແລ້ວແຕ່ເຂົາຊິວ່າ ເຮົາບໍ່ຕ້ອງສົນໃຈຫຍັງ. ເຮົາເດີນໜ້າຫາເງິນຫາຄຳ ສ້າງໂຕໃຫ້ດີມີທີ່ສຸດ. ຄົນດີຊຸມື້ນີ້ກໍຄື ໜຶ່ງ ເອົາຕົວລອດ, ສອງ ມາບໍ່ອຶດກິນບໍ່ອຶດໃຊ້, ນັ້ນຄືຄົນດີນະ. ກັບບ້ານໄປ ໂອ້ ລູກຫຼານກູ ທຸກຄົນຕ້ອງວ່າລູກຫຼານ, ທຸກຄົນຕ້ອງວ່າອ້າຍນ້ອງ. ຖ້າບໍ່ມີຫຍັງນະ ດີ ດີໃນອັນນັ້ນຢູ່, ແຕ່ວ່າ ໂອ້ ບໍ່ມີຫຍັງນີ້ ເຂົາບໍ່ຄາວດອກດີ, ແຕ່ບໍ່ຄາວ ບໍ່ເຫັນ ບໍ່ໄປແນມເບິ່ງ. ຖ້າວ່າບໍ່ອຶດກິນບໍ່ອຶດໃຊ້ ມີເງິນມີຄຳນະ ຄວາມດີແນ່ນອນນະ ມັນຈະດີກວ່າ. ຂ້ອຍຄິດວ່າຄົນດຽວ, ໃຜຊິຄິດຈັ່ງໃດກໍແລ້ວແຕ່. ຊິໃຫ້ເຂົາເຂົ້າໃຈຄືພວກເຈົ້າຄິດວ່າຂ້ອຍດີບໍ່ດີກັນ ສຸດເຈົ້າ, ສຸດແຕ່ຜູ້ທີ່ເຂົ້າໃຈ, ຂ້ອຍບໍ່ສົນຫຍັງ. ຕອນນີ້ຂ້ອຍເລືອກທີ່ຈະຢູ່ງຽບໆ ແລ້ວກໍຢູ່ຄົນດຽວ ແບບສະມາທິ ບໍ່ຕ້ອງສົນໃຈຫຍັງເລີຍຕອນນີ້, ບໍ່ຄິດຫຍັງຫຼາຍ. ວຽກກໍຫຼາຍ ງານກໍຫຼາຍ, ຊ່ວງນີ້ກໍບໍ່ມີເວລາຊິໄປອະທິບາຍໃຫ້ໃຜຟັງ, ບໍ່ມີເວລາຊິຕິດຕໍ່, ບໍ່ມີເວລາຊິຈັບໂທລະສັບອີ່ຫຍັງ. ຝາກເບິ່ງນີ້ກໍແຕ່ ໄປຝາກໃຫ້ເບິ່ງໃນຄລິບວິດີໂອນີ້ແຫຼະ. ທຸກຄົນທີ່ເຄີຍດີ ເຄີຍດີນຳ ມີອີ່ຫຍັງນຳ ກໍຍັງຮູ້ສຶກດີຄືເກົ່າ. ມີຫຍັງກໍແຊັດຂໍ້ຄວາມຄ້າງໄວ້ ແລ້ວກັບໄປຕອບຫາເອງ. ສ່ວນເວລານີ້ບໍ່ມີເວລາວ່າງຊິມາແຊັດມາລົມມາຫຍັງເລີຍ. ຍາກ ຍາກແຮງ ຫາເວລາຍາກແຮງຫຼາຍ. ຕື່ນແຕ່ 4 ໂມງເຊົ້າ ເລີກງານ 10 ໂມງຄືນ. ໂອ້ ງານຫຼາຍແຮງ. ມີແຕ່ເວລາເຮັດງານ, ເວລາກິນເຂົ້າກໍຍາກ, ບໍ່ມີເວລາຊິກິນ. ຍາມທ່ຽງຍັງບໍ່ໄດ້ກິນເດ້. ກິນແຕ່ເຊົ້າ ແຕ່ 4 5 ໂມງ ແລ້ວກໍຍາມກາງຄືນກັບມາຮອດຫ້ອງ 11 ໂມງຈັ່ງໄດ້ກິນ, ຫາທ່ຽງຄືນຈັ່ງໄດ້ນອນ. ວຽກງານຊຸມື້ນີ້ ໂອ້ ເບິ່ງຄືຄຸມຕາຕິລະ. ນ້ຳໜັກກໍລົດລົງຫຼາຍ ແຕ່ອາຍຸເພີ່ມຂຶ້ນຫຼາຍ. ເລີ່ມຄິດໃໝ່, ເດີນທາງຊີວິດແບບໃໝ່. ເມື່ອກ່ອນອາດຊິເປັນຄົນອາລົມແບບເວົ້ານັ້ນເດີ, ແຕ່ວ່າຕອນນີ້ເລືອກທີ່ຈະງຽບ, ເປັນຄົນງຽບ, ປ່ຽນເປັນຄົນລະຄົນເລີຍລະ. ເລີ່ມເຮັດຫຼາຍກວ່າເວົ້າ, ເລີ່ມລົງມືຫຼາຍກວ່າເວົ້າ, ເວົ້າໄປກໍບໍ່ມີປະໂຫຍດຫຍັງ. ເລີ່ມຄິດໃໝ່ ເປັນຄົນໃໝ່ ທີ່ຈະເວົ້າມັນກໍຕ້ອງເວົ້າໃຫ້ມີເຫດຜົນເນາະ. ຕາມນັ້ນແຫຼະ.